ສະບາຍດີທ່ານຜູ້ຊົມ, ຂ້າພະເຈົ້າເອງຊື່ວ່ານາງ ພັນມະນີ ວໍລະຈິດ ຫຼືເອີ້ນກັນງ່າຍໆຊື່ຫຼິ້ນຄືພັນນີນັ້ນເອງເນາະ. ມື້ນີ້ຈະມາເຮັດລາຍການເປັນຂອງຕົວເອງເນາະ, ລາຍການຄືສິ່ງດີໆທີ່ພັນນີຢາກບອກ. ເຊິ່ງວ່າມື້ນີ້ພັນນີຈະມີສິ່ງດີໆແນ່ນອນທີ່ຈະມາເລົ່າໃຫ້ທຸກທ່ານໄດ້ຟັງເນາະ, ໝູ່ເພື່ອນອ້າຍເອື້ອຍນ້ອງທີ່ວ່າສົນໃຈສິ່ງດີໆທີ່ວ່າພັນນີຢາກບອກໃນມື້ນີ້ເນາະ ຈະເປັນອີ່ຫຍັງນັ້ນ ໄປຕິດຕາມກັນເລີຍ. ເປັນແນວໃດທ່ານຜູ້ຊົມ ໝູ່ເພື່ອນ? ນີ້ກໍຄືຫ້ອງສະປາທີ່ພັນນີຢາກຈະແນະນຳເນາະ ແລ້ວກໍຢາກຈະມາບອກວ່າ ສະປາຢູ່ບ່ອນນີ້ເນາະ ເຫັນບໍ່ທີ່ພັນນີກຳລັງໃຫ້ເບິ່ງຢູ່ນີ້ເນາະ ເພິ່ນໃຊ້ຜະລິດຕະພັນຫຍັງ ແລ້ວກະແຕກຕ່າງກັບຫຼາຍໆບ່ອນທີ່ໝູ່ເພື່ອນໄປແລ້ວບໍ່ເຫັນ ຫຼືວ່າໄປແລ້ວເຫັນເປັນແນວໃດ. ເຊິ່ງວ່າມັນແຕກຕ່າງກັນແນ່ນອນ ຄືຫຼາຍຄົນຈະຮູ້ວ່າເຂົ້າສະປາຢູ່ລາວເປັນແນວໃດ ແລະ ອັນນີ້ຢູ່ຫວຽດນາມເນາະ ຢາກຈະມາບອກໃຫ້ ນີ້ແຫຼະຄືສິ່ງດີໆເນາະ ທີ່ພັນນີຢາກຈະມາແນະນຳ ແລ້ວກໍມາບອກໃຫ້ໝູ່ເພື່ອນທີ່ວ່າສົນໃຈທຸລະກິດນີ້ເນາະ. ເວົ້າລວມແລ້ວກໍຄືວ່າ ຖ້າໝູ່ເພື່ອນຄົນໃດ ອ້າຍເອື້ອຍພີ່ນ້ອງຜູ້ໃດຂອງຢູ່ທີ່ປະເທດລາວເນາະ ຂໍອະນຸຍາດເວົ້າແບບຄ້າງໆຄາໆ ເປັນຄລິບທຳອິດທີ່ວ່າເວົ້າບໍ່ຄ່ອຍຄ່ອງປານໃດເນາະ ແຕ່ກໍຈະພະຍາຍາມ ທຣິບທີສອງ ທຣິບທີສາມ ຈະເວົ້າໃຫ້ລະອຽດກວ່ານີ້. ຕໍ່ກັນເລີຍເນາະ ກໍຄືວ່າສະປາຢູ່ບ່ອນນີ້ຈະແຕກຕ່າງຈາກສະປາຢູ່ບ່ອນລາວ ເຊິ່ງວ່າທ່ານອ້າຍເອື້ອຍນ້ອງຄົນໃດສົນໃຈທີ່ວ່າຢາກຈະເຮັດທຸລະກິດກ່ຽວກັບສະປານີ້ເນາະ ພັນນີແນະນຳໃຫ້ເລີຍ. ເຄື່ອງທຳອິດເນາະ ຈະເປັນຜະລິດຕະພັນບວກກັບເຄື່ອງໃຊ້ເນາະ ນີ້ກໍຄືຈະເປັນເຄື່ອງເອເລັກໂທຣນິກນັ້ນເອງ. ເຄື່ອງເອເລັກໂທຣນິກພ້ອມກັບອຸປະກອນທີ່ຊ່ວຍໃຫ້ສຸຂະພາບຂອງທ່ານ ຄວາມງາມຂອງທ່ານເນາະ ໄດ້ມາດຕະຖານ ແລະກະເຫັນຜົນໄວພາຍໃນພິບຕານັ້ນເອງເນາະ. ເຊິ່ງວ່າທາງສະປາຫວຽດນາມເນາະ ເຂົາເຈົ້າຈະນິຍົມກັນໃຊ້ເຄື່ອງເອເລັກໂທຣນິກຫຼາຍກວ່າໃຊ້ຈຳພວກພື້ນເມືອງເນາະ ເຊິ່ງວ່າມັນກໍອາດຈະລ້າຫຼັງແລ້ວ ແຕ່ວ່າປະເທດລາວເຮົາກໍຍັງນິຍົມກັນໃຊ້ແບບປະເພດພື້ນເມືອງຫຼາຍຢູ່ ແຕ່ວ່າ ເຊິ່ງປະເທດຫວຽດນາມເພິ່ນກ້າວກະໂດດມາໃຊ້ເຄື່ອງເອເລັກໂທຣນິກແລ້ວ. ຖ້າວ່າໃຜສົນໃຈທີ່ຢາກຈະເຮັດ ຫຼືວ່າໃຊ້ເຄື່ອງເອເລັກໂທຣນິກແບບນີ້ເນາະ ສາມາດຕິດຕໍ່ກັບທາງເຮົາໄດ້ເນາະ. ນີ້ຄືສິ່ງດີໆທີ່ພັນນີຢາກບອກ. ເຈົ້າເນາະ ຕອນນີ້ເຮົາເຂົ້າມາສູ່ຫ້ອງທີສາມກັນແລ້ວເນາະ. ເຈົ້າ ສະບາຍດີ. ນີ້ກໍຄືບັນດາທ່ານໝໍທີ່ວ່າເພິ່ນກຳລັງມີລູກຄ້າຢູ່ເນາະ ແຕ່ເຮົາຈະແອບໆເຂົ້າໄປແບບມິດໆເນາະທ່ານຜູ້ຊົມ. ນຳມາເລີຍ. ເຈົ້າເນາະ ນີ້ກໍຄືບັນດາລູກຄ້າທີ່ເພິ່ນກຳລັງນຳໃຊ້ເຄື່ອງ ຫຼືວ່າລອງເຄື່ອງໄຮຟູເນາະ ຕອນນີ້ຢູ່. ເຈົ້າ. ເຊິ່ງທີມງານຂອງເພິ່ນຈະມີຜູ້ຊ່ຽວຊານດີເນາະ ແລ້ວກະຮັບຮອງໄດ້ເລີຍວ່າອອກມາງາມໃນທັນຕາເຫັນ. ນີ້ກະຄືເພິ່ນໃຊ້ເຄື່ອງໄຮຟູເນາະ ເພິ່ນໃຊ້ເຄື່ອງໄຮຟູຍົກກະຊັບໜ້າ. Xin chào. Vâng. Xin chào chị ạ. Vâng. Đây, ນີ້ກໍຄືການທັກທາຍແບບພາສາຫວຽດນາມເນາະ. ແລະ ສິ່ງສຸດທ້າຍທີ່ພັນນີຢາກຈະບອກເນາະ ກໍຄືວ່າສະປາຂອງເພິ່ນຍັງເປີດຮັບສອນເນາະ ເປັນໂຮງຮຽນຮັບສອນຄົນທີ່ວ່າສົນໃຈຢາກຈະເຮັດທຸລະກິດນີ້ເນາະ ສາມາດມາຕິດຕໍ່ພົວພັນກັບເຮົາໄດ້ເນາະ. ແລ້ວກະມາຮຽນກໍຄືວ່າມາຮຽນຢູ່ທີ່ຮ່າໂນ້ຍໂດຍຕົງເລີຍເນາະ ໄລຍະສັ້ນກໍຄື 1 ເດືອນ ແລ້ວກະໄລຍະຍາວກໍຄື 3 ເດືອນເທົ່ານັ້ນເອງ. ເຊິ່ງວ່າເພິ່ນຮັບປະກັນໃຫ້ ມີໃບປະກາດໃຫ້ ແລ້ວກະສະຖານທີ່ ທີ່ພັກອາໄສ ແລ້ວກະຜູ້ແປພາສາໃຫ້ເນາະ. ຖ້າວ່າທ່ານໃດສົນໃຈ ຝາກເບີໄວ້ ຫຼືວ່າຕິດຕໍ່ສອບຖາມຕາມທີ່ຢູ່ທີ່ເຮົາໃຫ້ໄປເນາະ. ມື້ນີ້ພັນນີຕ້ອງຂໍກ່າວຄຳວ່າ ສະບາຍດີ.